ຈົບໆເລີຍ. ທາງໄປໃສນີ້? ທາງໄປໃສນີ້? ໄປບ້ານໃດຊັ້ນນະ? ບໍ່ນະ ເຮົາລົງອັນ ລົງໄປນີ້ໄປຫວຽດກໍໄດ້. ນີ້ເຮົາມາຮອດເຂດແດນວິໄລແລ້ວທ່ານຜູ້ຊົມເນາະ. ສະບາຍດີທ່ານຜູ້ຊົມ, ຕອນນີ້ເຮົາກໍເດີນທາງເຂົ້າສູ່ໝູ່ບ້ານຊົນນະບົດ ເຂດຈຸດສຸມກະຕູບມະຫາດເນາະ. ຕອນນີ້ເດີນທາງມາແຖວບ້ານກະແລງ ບ້ານກະແລງນາທ່ານຜູ້ຊົມເນາະ, ຊາຍແດນຕິດຕໍ່ກັບຫວຽດນາມ. ໝູ່ບ້ານເຂດນີ້ບໍ່ມີໄຟຟ້າ ມີແຕ່ພູແຕ່ຜາ. ນີ້ເປັນຄັ້ງແລກທີ່ເຮົາມາເຂດນີ້ເນາະ. ເສັ້ນທາງກໍຄ່ອນຂ້າງຈະລຳບາກ ຄ່ອນຂ້າງຈະຍາກເນາະ. ໂອ້ ວິວສວຍເລີຍ ມີພູເຂົາດ້ານຫຼັງເນາະ. ຊົນນະບົດ ສປປ ລາວ ທີ່ມີຊາຍແດນຕິດຕໍ່ກັບຫວຽດນາມ ຕະເຂັບເລີຍແຫຼະ ຕະເຂັບຊາຍແດນເລີຍເຂົາເອີ້ນນະ. ມີເຮືອນແບບນີ້. ແຄມເຊເດ້ທ່ານຜູ້ຊົມເນາະ. ເຮົາເຂົ້າມາແຖວໆນີ້ເລີ່ມເຫັນໄຟຟ້າແລ້ວລະ. ເອົາ ທ່ານຜູ້ຊົມ ຕອນນີ້ບ່າວຈ່ອຍກໍເດີນທາງມາຮອດບ້ານກະແລງຈຽງເນາະ ຊາຍແດນຕິດຕໍ່ກັນກັບຫວຽດນາມ. ແຖວນີ້ມີໄຟຟ້າແລ້ວ. ແຖວນີ້ກໍປູກກ້ວຍ ປູກມັນ ປູກໝາກກາເຟເນາະ ກາເຟ ຕົ້ນກາເຟ ປູກໝາກກາເຟ ຄ້າຂາຍກັບຊາວຫວຽດນາມ. ເຮືອນຊານເພິ່ນນີ້ ໂອ້ ຫຼັງຖືວ່າໜາແໜ້ນແລ້ວ ເຂດນີ້ທ່ານຜູ້ຊົມເນາະ. ປຽບທຽບກັບເຂດພຸ້ນແລ້ວ ຄືວ່າຕ່າງກັນແລ້ວເນາະ. ມີໄຟຟ້າ ໄຟຟ້ານີ້ກໍຂ້າມມາທາງຫວຽດນາມພຸ້ນທ່ານຜູ້ຊົມເນາະ. ອັນນີ້ເຮົາເວົ້າວ່າບໍ່ແມ່ນອວຍເດ້ທ່ານຜູ້ຊົມ ແຕ່ວ່າເຂດນີ້ວ່າຊັ້ນສາ ວິຖີຂອງເຂົາເນາະ. ແມ່ປ້າແມ່ລຸງຢູ່ທາງນີ້. ຄ່ຳແລ້ວທ່ານຜູ້ຊົມ ເຮົາເດີນທາງເຂົ້າມານີ້ ບັນຊວນເດີ ບັນຊວນ ບັນຊວນເດີ. ຄົນນີ້ລູກໃພ້ບໍ່? ເອີ ລູກໃພ້ ກຳມັນເນາະ ບ້ານນີ້ ເອີ ກຳມັນເຈົ້າບໍ່? ເອີ ກຳມັນເຈົ້າ ກຳມັນ ກຳມັນເຈົ້າບໍ່? ມັນຂະຍັງໄປເຮັດໄຮ່ ເອີ ນີ້ກະ ແລ້ວມື້ລະບໍ່ ໄຮ່ບໍ່? ປູກມັນແລ້ວມື້ລະບໍ່? ຈັ່ງສະໄລນຳບໍ່? ຈັ່ງນຳບໍ່ສະໄລ? ຈັກ ຈັ່ງເຈີ ຈັ່ງເຈີບໍ່? ເພິ່ນມື້ນີ້ພັກຜ່ອນ ມື້ນີ້ອາຣູບໍ່? ອາຣູບໍ່ມື້ນີ້? ເມືອງໜຶ່ງບໍ່? ອາຣູເນາະ ເອີ ອາຣູ ພັກຜ່ອນ. ໄດ້ຢູ່ບໍ່ຄວາມລາວນັ້ນ? ເປັນຢູ່ບໍ່ພາສາລາວ? ໂອ້ ເລີຍຕະດັກ ຊາວລາວນະ ເອີ ເປັນແຕ່ພາສາບລູເນາະ ອັນແກຫຼາຍກໍຕໍ່ ຕໍ່ໄດ້ຊິໂຍນ ພາສາລາວບໍ່ມີ ເປັນແຕ່ພາສາບລູຢູ່. ຊື່ໃດເຈົ້ານັ້ນ? ລະມືເຈົ້າຊື່ໃດ? ໂອ້ຍ ເຫັນນອກດັກອະ ລະມືໃໝ່ກໍຕາລະມືໃໝ່ ອ່ະ ໄມ່ໄປຢ່າໄດ້ນະ ກູຕະດັກນອກດັກ ໄປແລ້ວເພິ່ນລະອາຍ. ອ້າວ ຂອບໃຈ ຂອບໃຈ ໃຈ ໄປ ໄປ ຂອບໃຈ ຂອບໃຈ. ຫຼາຍຕະລັກຖອຍກູກລົງ. ເມືອມຢູ່ບໍ່ສະໄລ ບໍ່ຈັ່ງສະໄລ ເມືອມ ເມືອມເຈີ ຈັ່ງເຈີ ຈູດແລ້ວໄຮ່ ຈູດແລ້ວເນາະ. ມັນໄດ້ປູກແລ້ວບໍ່ມັນ? ບໍ່ປູກແລ້ວ ບໍ່ປູກ ມັນກໍປູກ ມັນກໍບໍ່ປູກ. ຂາຍແລ້ວບໍ່? ຂາຍແລ້ວບໍ່ມັນປີນີ້ ຂາຍແລ້ວບໍ່? ຂາຍແລ້ວ. ໂລ ໄດ້ໂລເທົ່າໃດ? ໂອ້ຍ ໂລໜຶ່ງ ນາງມາແລະຈະລະນະດອກ 1,000 1,200 ເອີຍ. ຂາຍໃຫ້ຄົນຫວຽດບໍ່? ຂາຍຄົນລາວ? ຂາຍຄົນຫວຽດ. ຂາຍຫວຽດເນາະ. ເອົາເປັນເງິນດົງບໍ່? ເອີ ເງິນດົງ. ໂລ 1,200 ດົງບໍ່? ເອີ 1,200 ດົງ. ເອົາ ຂອບໃຈ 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 ຂອບໃຈເດີລູກ ໃຫ້ແມ່ລູກ ໃຫ້ແມ່. ຊາວບ້ານເພິ່ນມາແຕ່ໄຮ່ແຕ່ສວນແລ້ວທ່ານຜູ້ຊົມ ເພາະວ່າສວນໄຮ່ເຂົາເຈົ້າຢູ່ພາກພູພຸ້ນລະ. ເຂົາກັບລົງໄປທາງພຸ້ນ ມີບ້ານອີກບໍ່ເນາະຢູ່ພຸ້ນເນາະ ຫຼືວ່າເຂົາເຈົ້າກໍຍັງບໍ່ຮູ້ເດີທ່ານຜູ້ຊົມ. ເຮົາເຂົ້າມາບ້ານໃນທ່ານຜູ້ຊົມເນາະ ທີ່ວ່າລົດຈັກເຂົາພາກັນຫຼັ່ງເຂົ້າ ຫຼັ່ງເຂົ້ານີ້ ເຮົານຳມາເນາະ. ນີ້ກໍມາແຕ່ໄຮ່ແຕ່ສວນແລ້ວນີ້. ເອົາແຫຼະ ຂ້າມໄປຝັ່ງພຸ້ນອີກບໍ່ນີ້? ໂອ້ ບ່າວຈ່ອຍບໍ່ຄິດວ່າຢູ່ແຖວໆນີ້. ໂອ້ ສະແດງວ່າຄົນຟາກນັ້ນຕົວະນີ້ເນາະ ມາເຮັດໄຮ່ເຮັດສວນຟາກນີ້. ອຸ້ຍ ຫຍ້າໄວ້ກ່ອນ. ໂອ້ ຜູ້ຂີ່ເຮືອຂ້າມເລີຍທ່ານຜູ້ຊົມພຸ້ນ. ໂອ້ ບ່າວຈ່ອຍລົງມາບໍ່ທັນທຸກຄົນເນາະ. ຂ້າມແລ້ວ. ໂອ້ ໂດຍສານ. ໂອ້ ຄັກເລີຍເນາະ. ຝັ່ງນັ້ນຄືຟາກຫວຽດນາມ ປະຊາຊົນສອງຟາກຝັ່ງນີ້ ແຕ່ລະມື້ນີ້ເຂົາທ່ຽວໄປມາຫາແວ່ກັນຕະຫຼອດເດ້. ຝັ່ງນັ້ນມາເຮັດວຽກເຮັດງານ ມາຄ້າມາຂາຍ. ນີ້ກໍເພິ່ນມາລໍຖ້າທ່ານຜູ້ຊົມເນາະ ລໍຖ້າ ສະແດງວ່າຕອນເຊົ້າຕອນແລງນີ້ ເຂົາມາລໍຖ້າ ເຈົ້າຂອງເຮືອກໍຄືວ່າຂົນສົ່ງຕະຫຼອດເລີຍເນາະ. ໝູຄັນມາແລ້ວບໍ່? ປໍຈູນີ້ບໍ່? ໝູຄັນແຊນີ້ມາແລ້ວ ລະອີກ ຮະ? 10,000 ຢວນ. ເອີ 10,000 ຢວນ 10,000 ດົງ. ຊຸມເຈົ້ານີ້ຄົນບ້ານນີ້ໝົດເນາະ ເຍຍກວ່າວິນນີ້ເຮົາ. ມາຖ່າຍເດ້. ໂອ້ ເພິ່ນຊຸກຂ້າມໄປຂ້າມມາແມະ. ໂອ້ຍ ຕາຍເນາະ ຄືບໍ່ຕິດຈັກເອົາເນາະ. ໂອ້ ຕຽມແລ້ວທ່ານຜູ້ຊົມ ພຸ້ນ. ຈັກຄັນນີ້? ຫຼາຍຄັນເຕີບທ່ານຜູ້ຊົມ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄັນ. ໂອ້ ໂທ້. ເບິ່ງ ຂຶ້ນແລ້ວ. ລົດນີ້ made in ຫວຽດນາມທັງໝົດເລີຍທ່ານຜູ້ຊົມເນາະ. ນຫຼາຍແມ່ນງານຮອນດ້າ. ຄ່ອຍຈັດລຽງຂຶ້ນໄປແຕ່ລະຄັນ ແຕ່ລະຄັນເນາະ. 4-5 ໂມງເພິ່ນເມືອແລ້ວ ສ່ຳນີ້ແຫຼະ. ຄັນນີ້ຂາຍຢາມາຮາ ຄັນນີ້ຢາມາຮາ ຊີເວີ ຄັນລະ 10,000 ດົງ ທ່ານຜູ້ຊົມ. ວ່າຄັນໜຶ່ງ 10,000 ດົງ 10,000 ດົງ 10,000 ດົງໄປກັບ. ຫຼືວ່າຊິເງິນລາວກີບ ເຂົາໄລ່ເທົ່າກັນເລີຍເດ້. ເງິນບາດກໍ 20 ບາດ 20 ບາດ 20 ບາດເອົາໄປເນາະ. 20 ບາດໄປກັບ 20 ບາດ 20 ບາດໄປກັບ. 2.4 ໂດລາສະຫະລັດ ຄ່າບໍລິການ ຄ່າເຮືອ. ສົມມຸດວ່າເຂົາເຈົ້າມາສອງຄົນ ຄືແບບນີ້ ໝົດບໍ່ບາດນີ້? ສອງຄົນນີ້ກໍເຂົາເອົາໄປ 10,000 ດົງ. ເຈົ້າມາຜູ້ດຽວ ແຕ່ວ່າ ສອງ ສາມ ຫົກ ພໍດີ 10 ຄັນບໍ່ ຫຼື ເກົ້າຄັນ 10 ຄັນ ປະມານນີ້ແຫຼະ. ບໍ່ເບິດເນາະ ບໍ່ເບິດ ບໍ່ເບິດ. ໂອ້ ຕິດຈັກບາດນີ້ເນາະ. ໂອ້ ງານ ບໍ່ເຂັນແລ້ວບາດນີ້ ບໍ່ໄດ້ເຂັນ ບໍ່ໄດ້ດັນໄປລະ. ເກືອບຈົມເລີຍເນາະ ເກືອບຈົມເລີຍ. ຈວາດ ຈວາດ. ຖືວ່າເປັນວິຖີຊີວິດຂອງຊາວເຜົ່າບລູເນາະ ເຂດເມືອງເຊໂປນ ທາງເຂດກະແລງ ບ້ານກະແລງເນາະ ທ່ານຜູ້ຊົມເນາະ. ຫາເບິ່ງໄດ້ຍາກເລີຍ ໃຫ້ທ່ານຜູ້ຊົມໄດ້ເບິ່ງວິຖີຂອງເຂົາເຈົ້າ ທ່ານຜູ້ຊົມ. ຕອນແລງ 4 ໂມງ 5 ໂມງກໍກັບ ຕອນເຊົ້າກໍແຕ່ 6 ໂມງເຊົ້າພຸ້ນແຫຼະເນາະ. ຖືວ່າເຮົາກໍໄດ້ພາທ່ານຜູ້ຊົມມາເບິ່ງວິຖີຄວາມເປັນຢູ່ຂອງເຂົາເຈົ້າເນາະ ທ່ານຜູ້ຊົມ. ສະແດງວ່າເພິ່ນຂ້າມມານີ້ ສະແດງວ່າເພິ່ນຢູ່ຟາກນະ ຟາກຝັ່ງຫວຽດ. ແມ່ນ. ເປັນຄົນຂອງຫວຽດ. ແມ່ນແຫຼະ. ເນາະ. ແມ່ນ. ເປັນປະຊາຊົນຂອງຊາວຫວຽດນາມ. ຄົນຫວຽດຝັ່ງນັ້ນນະ. ໂອ້ ແຕ່ວ່າ ແລ້ວມາ ຊົນເຜົ່າບຣູ ບຣູ ແຕ່ເປັນຝັ່ງຫວຽດນາມ ແລ້ວມາເຮັດສວນຢູ່ຝັ່ງລາວ. ແມ່ນ. ໂອ້ ເຮັດສວນເຮັດໄຮ່ຢູ່ຝັ່ງລາວ. ໂອ້ ເຂົາເຊົ່າໃດ. ໂອ້ ເຊົ່າດິນເຮົາ. ເຊົ່າດິນເຮົາໃດ. ໂອ້ ເຂົາມາ ເຂົາບໍ່ໄດ້ເຮັດຟຣີໃດ. ໂອເຄ ເຂົາ ເຊົ່າ. ໂອເຄ ຄືແບບກໍມີພີ່ນ້ອງຢູ່ຝັ່ງນີ້ນະ ສ່ວນຫຼາຍຄົນທາງນີ້ກໍຈະມີພີ່ນ້ອງຢູ່ຝັ່ງລາວຝັ່ງຫວຽດ. ໂອ້ ແຕ່ຄົນຢູ່ຝັ່ງນັ້ນເຂົາກໍມາເຊົ່າ. ໃສ່ມອງເດ້ທ່ານຜູ້ຊົມ ນ້ອງນ້ອຍເພິ່ນ ເພາະວ່າຢູ່ຕິດນ້ຳເຊເນາະ ກໍໃສ່ມອງ. ເຮົາເຫັນເຂົາເຈົ້າກຳລັງນັ້ນມອງໄປເບິ່ງເນາະ ວ່າເພິ່ນຕາຂ່າຍດັກປາຫັ້ນເນາະ ເພິ່ນໝານຢູ່ບໍ່? ເຂົາເຈົ້າຫາຢູ່ຫາກິນຕາມລຸ່ມແມ່ນ້ຳເຊ ແມ່ນ້ຳເຊໂປນລະນີ້ທ່ານຜູ້ຊົມ ມາໄຫຼມາແຕ່ຫວຽດນີ້ລະ ລົງສູ່ສົມທົບແມ່ນ້ຳເຊບັ້ງຫຽງເນາະ. ບັນຊວນ ບັນຊວນ ບັນຊວນໃຊ່ໄໝ? ໄດ້ບໍ່ປາ? ໄດ້ຢູ່. ໃຊ່ປາ ໄປລະເສຍກະ ຍັງບໍ່ໄດ້ໃສ່ບໍ່? ມອງເບິ່ງ ມອງແບບ ມອງຫຍັງນີ້? ມອງນິ້ວເນາະ. ມີແຕ່ປານ້ອຍ. ປາໃຫຍ່ຢູ່. ໃສ? ປາໃຫຍ່ບໍ່ມອງ? ໂອ້ ໃສ່ນີ້ແຫຼະເນາະ. ບໍ່ຖືກເຮືອເຂົາບໍ່ ເວລາເຮືອເຂົາໄປນະ? ມີບໍ່ເຮືອເຂົາຂຶ້ນນີ້? ຈົມຢູ່ລຸ່ມບໍ່ຖືກ. ໂອ້ ມັນຈົມລຸ່ມເພິ່ນວ່າ. ທາງພຸ້ນກໍໃສ່ໄດ້ ທາງພຸ້ນກໍເນາະ. ຫ້ວຍກໍມີ ຫາຢູ່ຫາກິນ ມື້ອື່ນເຊົ້າແລ້ວຍາມເນາະ. ແມ່ນ. ຕົ້ນກ້ວຍກໍມາບໍ່ໄດ້ ລົດກ້ວຍກໍ ລົດກ້ວຍເທົ່າໃດນະບ່າວ? ຜູ້ໃສ່ມາ ໂລເທົ່າໃດກ້ວຍຢູ່ພີ້? ລົງແລ້ວ. ລົງໂລເທົ່າໃດ? ປະມານພັນປາຍນັ້ນ. ໂອ້ 1,500 ເລີຍ. 1,200 ນັ້ນ. 1,200 ແຕ່ກ່ອນໂລ 5,000 ພຸ້ນເດ້ເນາະ. ແມ່ນ. ໂອ້. ໂດຍ ໂອ້ ແຕ່ກ່ອນໃຜແດ່ຊື້ກ້ວຍນີ້? ຈີນກັບໄທ. ຈີນກັບໄທ. ໂອ້ ດຽວນີ້ເດ້ຊະ? ດຽວນີ້ເຂົາກໍພັກແດ່. ທັງເມືອງໄທ ທັງເມືອງຈີນພັກເນາະ. ແມ່ນ ພໍ່ຄ້າສອງສາຂານັ້ນພັກ ມີແຕ່ຄົນຫວຽດບໍ່ຊື້ບັດນີ້? ແມ່ນ. ໂອ້ ໃນນັ້ນຈັ່ງລາຄາຈັ່ງຂຶ້ນ ມັນກໍລົງ. ສະແດງວ່າສິນຄ້ານີ້ ພວກກ້ວຍ ພວກມັນສຳປະຫຼັງນີ້ ເຮົາກໍຕ້ອງເພິ່ງຕ່າງປະເທດນຳເນາະ. ແມ່ນ ບໍ່ວ່າຈະເປັນທາງເມືອງໄທ ທາງເມືອງຈີນເນາະ. ຂາຍໄປຫວຽດສ່ວນຫຼາຍ. ຫວຽດສ່ວນໜ້ອຍຄືກັນ. ສ່ວນໜ້ອຍຄືກັນ ໃນລາວຜູ້ຄ້າຂາຍເດ້. ຊ່ວງນີ້ແມ່ນພໍ່ຄ້າຈີນ. ຈີນ ຂາຍໄປຈີນ ຕາມຊົນນະບົດ ທ່ານຜູ້ຊົມ. ແມ່ເຖົ້າເຮັດຫຍັງເນາະ ແມ່ເຖົ້ານີ້? ບັນຊວນ. ໂອ້ ລາວເວົ້າວ່າກ້ວຍນີ້ເອົາໃຫ້ໝູກິນ. ບ້ານນາລິກ ເຊລຳ ເຊລຳ. ຂໍໝູນຳນ້າສາວມາລ້ຽງ ແລະບໍ່ມີຮຳ ລາວວ່າເນາະ. ບໍ່ມີຮຳ ແລະເອົາກ້ວຍສຸກນີ້ໃຫ້ໝູກິນ. ພີ່ນ້ອງຊົນເຜົ່າບຣູເຂດນີ້ ມີແຕ່ເວົ້າພາສາຫວຽດນາມໝົດເລີຍທ່ານຜູ້ຊົມເນາະ. ໂຮງຮຽນລາວເຮົາກໍມີແຖວນີ້ ແຕ່ວ່າພາສາຫວຽດນາມນີ້ຕ້ອງເປັນ ໃກ້ຊິດຕິດແພດເພິ່ນເດ້ ທາງນັ້ນເດ້. ໂອ້ ເອົາກ້ວຍສຸກໃຫ້ໝູກິນເນາະ ຢ່າເນາະ. ປະລຽດ ປະລຽດອ່ອນອາລິກຈ້າ. ບໍ່ມີເຂົ້າ ບໍ່ມີເຂົ້າໃຫ້ໝູກິນ ບໍ່ມີຮຳ ເພິ່ນວ່າ. ອາລິຈ້າ. ອາລິຈ້າ. ໂດຍ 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 ໂດຍ. ຕົວໝ່ອງນີ້ເລົ້າເຂົ້າເພິ່ນໄດ໋ນີ້ທ່ານຜູ້ຊົມເນາະ. ເພິ່ນມາລ້ຽງໝູຕົວໜຶ່ງ. ທາງໄປໃສນີ້? ທາງໄປໃສນີ້? ໄປບ້ານໃດຊັ້ນນະ? ບໍ່ນະ ເຮົາລົງອັນ ລົງໄປນີ້ໄປຫວຽດກໍໄດ້ບໍ່? ບໍ່ ບໍ່ໄດ້. ໂອ້ ເຈົ້າຊິໄປໃສນີ້ນະ? ໄປຊື້ຂະໜົມ. ໄປຊື້ຂະໜົມ. ຊື້ຂະໜົມໃຫ້ລູກ. ໂອ້ ຂອບໃຈເດີ. ວະ ຄິດວ່າແມ່ຮ້າງຊະດອກ. ເປົ້າໝາຍ ໄປໄດ້ການເດີນທາງຂອງເຮົາ. ໂອ້ ເຮືອນເພິ່ນກໍຄັກອີ່ຫຼີເນາະ. ນີ້ເພິ່ນຢູ່ຜູ້ດຽວເລີຍ. ບ້ານປ່າບ້ານເຂົາເດ້ ຢູ່ຫ່າງໝູ່ໄດ໋ ສະບາຍ ລ້ຽງເປັດລ້ຽງໄກ່ ລ້ຽງແບ້ ລ້ຽງສັດ ລ້ຽງ ພົບສາວລາວກຳລັງ ເຮົາຖາມທາງລາວ. ແວະຖາມເທື່ອ ຖາມທາງເພິ່ນຈັກໜ້ອຍເນາະ ດົນແລ້ວບໍ່ໄດ້ມາ ເວລານັກຫຼົງນະ ສັບສົນກັນ ເພາະມັນມີຫຼາຍແຍກ. ບັນຍາກາດທ່ານຜູ້ຊົມ ເປັນໃດ ຮອດໃສແລ້ວການເດີນທາງຂອງເຮົານີ້? ໃກ້ແລ້ວ ໃກ້ແລ້ວເນາະ ໃກ້ຊິຮອດເປົ້າໝາຍແລ້ວ ແຕ່ວ່າ ໃກ້ຊິຄ່ຳ ໃກ້ຊິມືດ ໃກ້ຊິມືດແລ້ວເນາະ ຕ້ອງຟ້າວເດີນທາງເລີຍເນາະ. ສະບາຍດີເດີ ນີ້ບ່າວລັດ ສະຫວັດດີ. ເດີນທາງມາຮອດ EP ທີ 3 ແລ້ວເດ້ນີ້ເນາະ. ແມ່ນແຫຼະ ກະຕາເວັນຊິຕົກດິນແລ້ວ ເດີນທາງຂ້າມໄປປະເທດຫວຽດນາມໄປໄດ້ ອາໄສເສັ້ນທາງເຂົາອີກ. ເຮົາຊິຂ້າມໄປຫວຽດນາມເລີຍເນາະ ເພາະວ່າເຮົາໄປທາງລາວມັນຍາກໆເລີຍ. ໂອ້ ຈັກໂມງຊິຮອດ? ປະມານ 2 ທຸ່ມ 3 ທຸ່ມຈັ່ງຮອດ ພຸ້ນແຫຼະ ຈັ່ງຮອດເຮືອນເຮົາ ຄັນກັບເມືອທາງເສັ້ນທາງລາວຫັ້ນນະ. ອາດຈະກັບເຊໂປນໄດ້ມື້ນີ້ນະ. ຄັນເຮົາຊິກັບເມືອທາງຫວຽດນີ້ຊິຮອດໄວກວ່າເນາະ. ແຕ່ເຊໂປນມານີ້ 70 ປາຍກິໂລແມັດເດ້. ໄກເດ້. ຖືວ່າເນາະ ໄກເຕີບ ໄກເຕີບເນາະ ເສັ້ນທາງກໍແບບນີ້ແຫຼະ ຕ້ອງຂຸຂະໄປນີ້ນະ. ໄຟຟ້ານີ້ກໍມາແຕ່ລາວບໍ່ ຫຼືມາແຕ່ຫວຽດເຮີ້ຍ? ໄຟຟ້າລາວ. ໂອ້ ໄຟຟ້າມາແຕ່ອັນພຸ້ນແຫຼະ ມັນເຊື່ອມກັນມາເລີຍທົ່ວປະເທດລາວເລີຍນີ້ນະ. ໂອ້ ມັນເປັນຕາຂ່າຍເລີຍ. ໄປ ໄປ ຕາຂ່າຍໃຍແມງມຸມ. ໄປ ເຮົາເດີນທາງຕໍ່ ໃກ້ຊິຄ່ຳແລ້ວທ່ານຜູ້ຊົມ. ທີມງານຂອງເຮົາເຫັນນັ້ນ ເພິ່ນກຳລັງເສຍຫຍ້າຢູ່ທ່ານຜູ້ຊົມ. ດຽວເຮົາຊິເຂົ້າໄປເກັບກຳ ຖາມຂ່າວເພິ່ນເດີ. ພາກັນເຮັດຫຍັງນີ້? ເຮັດຂຸດຫຍັງນີ້? ປູກມັນ. ເອົ້າ ປູກ ຝັງເລີຍເນາະ ຝັງມິດເລີຍໄດ໋ນີ້ທ່ານຜູ້ຊົມ. ແມ່ນຫຍັງພາສາບຣູວ່າຝັງມິດ. ປູກມັນສຳປະຫຼັງ ບັນຊວນ ບັນຊວນ. ປູກມັນຕົ້ນ ມັນສຳປະຫຼັງ. ເຂົາເຈົ້າຝັງມິດເລີຍທ່ານຜູ້ຊົມ ຝັງໝົດເລີຍ. ບໍ່ໃຫ້ມັນເຫຼືອບໍ່? ບໍ່ໃຫ້ມັນເຫຼືອສ່ຳນີ້ບໍ່? ຝັງໝົດເລີຍ. ຢ່າມັນຖືກແດດ. ສອງ ອໍ ໂຕ ວິວບັນຍາກາດ. ເຈົ້າຕະຫຼົກເດ້ ເວົ້າລາວແລ້ວກໍຕະຫຼົກເລີຍເນາະ ເວົ້າລາວບໍ່ເກັ່ງ. ຈ້າງບໍ່ນີ້ ຈ້າງກັນມາບໍ່? ບໍ່ແມ່ນ ພີ່ນ້ອງ ແຮ່ງກັນ ເອົາແຮ່ງພີ່ນ້ອງ ອໍ ເອົາແຮ່ງພີ່ນ້ອງມາຊ່ວຍກັນເນາະ. ໂອ້ ໄປຊ່ວຍພໍ່ເຖົ້າແມ່ເຖົ້າ. ໂອ້ ຊ່ວຍພໍ່ເຖົ້າແມ່ເຖົ້າ. ອັນນີ້ຂຶ້ນກັບບ້ານແດນວິໄລເດ້ເນາະ. ແດນວິໄລ ເມືອງສະໝວຍ. ໂອ້ ໂອ້ ໄກເນາະ ມາແຕ່ແຂວງສາລະວັນ ເມືອງສະໝວຍ ແຂວງສາລະວັນ ມາເປັນເຂີຍຢູ່ນີ້ເນາະ. ປູກມັນຊ່ວຍພໍ່ແມ່. ໂອ້ ປູກມັນຊ່ວຍພໍ່ແມ່ ຊ່ວຍພໍ່ເຖົ້າແມ່ເຖົ້າ. ປ້າ ໂຕ ວິວງາມ. ຜູ້ໃດເປັນເມຍ? ຜູ້ນີ້ບໍ່ ເສື້ອແດງນີ້ບໍ່? ນີ້ ຜູ້ນີ້ເນາະ. ອໍ ອັນນີ້ກໍມີຜົວແລ້ວ. ໂອ້ ຈັກປີແລ້ວເອົາກັນມາ? 10 ປີແລ້ວ. 15 ປີ. ຮະ ຮອດບໍ່? 1 ປີ ປີນີ້ 1 ປີປີນີ້. ໂອ້ ເຂີຍໃໝ່ເນາະ. ເອົາ ສູ້ໆ ເຂີຍໃໝ່. ຢູ່ເມືອງສະໝວຍ. ແມ່ນ. ຢູ່ບ້ານໃດ? ບ້ານລະຕົວະ. ບ້ານລະຕົວະ ບ້ານລະຕົວະ ເມືອງສະໝວຍເນາະ. ອໍ ເມຍນີ້ຄົນບ້ານນີ້ບໍ່? ແມ່ນ ຢູ່ບ້ານ ຄົນແດນວິໄລນີ້. ແດນວິໄລ. ໂອ້ ທາງລຸ່ມພຸ້ນ ມາແຕ່ລ້ຽງຄວາຍໄດ້ເດ້. ບໍ່ໄດ້ໄກປານໃດ. ເຂົາບໍ່ໄດ້ປ່ອຍເນາະ ຄວາຍລ້ຽງເອົາ. ໂອ້ ລາວປູກຝັງມິດໝົດເລີຍທ່ານຜູ້ຊົມ. ຝັງມິດແບບນີ້ກໍຖາມວ່າໄດ້ບໍ່ ກໍໄດ້. ຝັງໄວ້ນີ້ຮັບປະກັນ. ຮັບປະກັນແດດ. ມັນແດດເດ້. ແດດແຮງເດ້. ຝັງໄວ້ນີ້ຮັບປະກັນ. ແມ່ນແຫຼະ ຄັນສຽບຕາຍ. ຮ້ອນແຮງເດ້ ເມສາ ທ້າຍເມສາ. ຄັນປູກເດືອນ 6 ແລ້ວບໍ່ຕາຍ ເດືອນ 6. 1 ໂມງບໍ່ໄຫວໄປແລ້ວ. ແດດຮ້ອນ. ເຮັດນີ້ກະໄປ 4 ໂມງ 6 ໂມງກະມາ. ຢູ່ສະໝວຍເຮັດຫຍັງ? ສະໝວຍເຮັດສວນຄືກັນ. ປູກນີ້ແຫຼະເນາະ ປູກມັນ ປູກມັນເຮັດໄຮ່. ໄດ້ເດ້ ສີ່ຫ້າຄົນມາຊ່ວຍກັນເນາະ ປີເນາະ. ຄັນເຮັດຜູ້ດຽວ ນາກໍບໍ່ມີ ມີແຕ່ເຮັດໄຮ່ ສວນນີ້. ແນວນັ້ນໃນຫຼັງບໍ່ເຮັດໄຮ່ ແລ້ວກໍຍ້ອຍຈະປ້າຕົກແລ້ວເນາະ. ອັນເກັກເອົາໄປລາວ ລຸກເກັກ ດາລາວ ລາວຕະເພມ ໄດ້ລາວອັນເວີ ກັບໝູ່ເຄີໄດ້ລາວ ເມືອງນອງ ແຂວງສະຫວັນນະເຂດ. ລາວ ນີ້ເຮົາມາຮອດເຂດແດນວິໄລແລ້ວທ່ານຜູ້ຊົມເນາະ. ກໍຊິສຸດເຂດດິນລາວແລ້ວ ເຂດນີ້ເນາະ ອອກໄປກໍສູ່ຫວຽດນາມຕໍ່ອີກ. ອ້າຍມາແຕ່ເມືອງບໍ່? ແມ່ນໆ ມາແຕ່ເມືອງ. ຮະ? ເມືອງນອງບໍ່? ເມືອງເຊໂປນເຮົານີ້. ໂດຍ ອັນນີ້ຂຶ້ນກັບເມືອງນອງເລີຍເນາະ. ໂດຍ ແດນວິໄລກັບເມືອງນອງເລີຍ. ແມ່ນໆໆ ວິຖີເຂົາເຈົ້າທ່ານຜູ້ຊົມ. ກຳລັງຊິມາ ກຳລັງຊິກັບເລີຍ. ກັບບໍ່ຈັ່ງນັ້ນ ເມືອແລ້ວເນາະ ຄ່ຳແລ້ວເດ້. ໝົດນີ້ກໍເມືອແລ້ວ 5 ໂມງ 6 ໂມງ. ເອົາ ສູ້ໆ. ຟ້າດັງຄຶ້ມໆຢູ່ທຸກຄົນ ຝົນຕົກເລີຍຢູ່ໃນເມືອງນອງ ຕົວເມືອງນອງຕົກເລີຍຝົນ. ເຈົ້າບ້ານໃດ? ເຂົາວ່າຢູ່ສະຫວັນ. ອະນຸຍາດຖາມຊື່ໄດ້ບໍ່? ບ່າວຈອຍ. ຊື່ຈອຍ ແຕ່ວ່າຕຸ້ຍ. ຕຸ້ຍ. ມີແຕ່ຜູ້ສາວກັບຜູ້ບ່າວນີ້ແຮ່ງຊິໄວກວ່ານີ້ເນາະ. ນີ້ເພິ່ນແຕ່ງງານແລ້ວກໍຍັງງາມໝົດເດ້ ຄົນເຂດນີ້ ເຂົາຄືຄົນຫວຽດເນາະ ງາມໝົດ. ຂະໜາດເຮັດວຽກງານໜັກເດ້ນີ້ໄດ໋ ຄັນເພິ່ນຢູ່ສະບາຍນີ້ແຮງກະເຕັກງາມ ເຂົາເຈົ້າ ຜິວພັນເຂົາເຈົ້າ. ນີ້ລາວເຮັດໄຮ່ເຮັດສວນ. ຄືຄົນຫວຽດ. ນີ້ເຮັດໄຮ່ເຮັດສວນ. ພັດທະນາແລ້ວ. ແມ່ນໆໆ. ຂອບໃຈຫຼາຍໆເດີ ຂອບໃຈຫຼາຍເດີ. ເພິ່ນກໍກັບເດ້ທ່ານຜູ້ຊົມເນາະ ຄ່ອຍຄ່ຳຍາມແລງແລ້ວກໍເລີກວຽກເລີກງານກັບ. ນີ້ອອງກໍພາເມືອແລ້ວ. ຊາວໄຮ່ຊາວສວນ. ນີ້ເຮົາມາເຂດນີ້ເຫັນກັບວິຖີເພິ່ນຢູ່ໄຮ່ຢູ່ສວນແບບນີ້ແຫຼະທ່ານຜູ້ຊົມເນາະ ເຂດແດນວິໄລພຸ້ນແຫຼະ. ເມືອງນອງແລ້ວເດ້ທ່ານຜູ້ຊົມ ຈາກເມືອງເຊໂປນຮອດເມືອງນອງແລ້ວ ເຮົາເດີນທາງມາ. ບ່າວຈ້ອຍກໍຊິໄດ້ຈົບຄລິບ ແລ້ວກໍຊິໄດ້ກັບເລີຍແຫຼະທ່ານຜູ້ຊົມເນາະ. ພຸ້ນແຫຼະ ທຣິບໜ້າຈັ່ງພໍ້ກັນໃໝ່ເນາະ. ມີບໍ່ດອກກະຈຽວ? ຊຸມເຈົ້າກໍເອີ້ນດອກກະຈຽວຄືກັນເນາະ. ພາສາບລູກໍດອກກະຈຽວບໍ? ເອົາລະທ່ານຜູ້ຊົມ ບ່າວຈ້ອຍກໍຊິໄດ້ເດີນທາງກັບເລີຍລະ. ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ.